ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນ. ມື້ນີ້ຊິມາອັບເດດເຂົ້າໃຫ້ພີ່ນ້ອງເບິ່ງອີກເນາະພີ່ນ້ອງ. ຕອນນີ້ເຂົ້າກໍເລີ່ມເກີດມາຍາວເຕີບເດ້ພີ່ນ້ອງ ແນມໄປສີຂຽວເດ້ເນາະ ເຫັນບໍ່? ແຕ່ວ່າໃນນີ້ມັນຊິບາງແດ່ພີ່ນ້ອງ ເພາະວ່າມັນບໍ່ອອກເນາະ. ບໍ່ດອນເອົາເຂົ້າປູກມາຫວ່ານເພີ່ມລະ ເບິ່ນ ຫວ່ານເພີ່ມມື້ວານນີ້. ນີ້ກໍຫວ່ານບາງຢ່າງນີ້ ເຫັນບໍ່ ເຂົ້າປູກ. ອັນນີ້ຄືຫວ່ານເພື່ອສາມເນາະ ເຮັດເປັນຕະກະເລີຍນະພີ່ນ້ອງ ໃຫ້ນີ້ ບໍ່ເຂົ້າ ພໍໄດ້ ຍຳພໍໄດ້ລົກ ກະເອົາໄປສາມເນາະ ສາມໃຫ້ຊຸມເທິງ ຊຸມທີ່ມັນເປັນຫຼຸບເປັນໜອງຫັ້ນແຫຼະ ມັນບໍ່ອອກ ເຮົາກໍຊິລົກໄປສາມ ນີ້ໃຫ້ເທິງ ນີ້ຂຽວເດ້ ໃຫ້ເທິງກໍໄດ້ເນາະ. ແຕ່ວ່າໃຫ້ໜອງ ໄດ້ສາມນະ ໃຫ້ໜອງຢູ່ແຈເນາະ ຊິປະມານນີ້ພີ່ນ້ອງ ຊຸມເທິງ ແລ້ວຊິຍ່າງໄປລຸ່ມໆໃຫ້ເບິ່ງ ຕົວລຸ່ມມັນຂຽວໄດ໋ ທ້ອງຟ້າຕາເວັນຕົກພຸ້ນພີ່ນ້ອງເອີຍ 5 ໂມງ 6 ໂມງເນາະ. ອັນນີ້ຄືບາງ ບາງຫຼາຍ ຂ້ອຍເອົາປູກຫວ່ານເພີ່ມເບິດ ແຖວນີ້ ໂອ້ ມັນໄຫຼກອງກັນເລີຍ ເອົາປູກກັນລະ. ອື່ນຊິເດາະອັດນ້ຳບັດນີ້ ອັດນ້ຳໄວ້ຄູ່ໄຮ່ເບິດ ອັນເຫັນບໍ່ ຄັນນ້ຳມັນຂາດຈັ່ງຊີ້ ໄຮ່ນີ້ແຫຼະອອກໄວອີ່ຫຼີ ອອກຄັກອີ່ຫຼີ ເຂົ້າປູກໂຕນີ້. ໂອ້ ຍາວໄດ້ສອງໃບ ສາມໃບ ອອກງາມແມ່ນບໍ່? ອອກພໍດີພໍງາມ ບໍ່ຫ່າງບໍ່ຖີ່. ອັນນີ້ຄືນາເຂົາເຈົ້າເນາະ ນີ້ເຂົາກໍຫວ່ານດິບພີ່ນ້ອງ ຫວ່ານແຫ້ງໄປຄືກັນເນາະ ແຕ່ວ່າເຂົາໃສ່ລົດໃຫຍ່ ລົດໃຫຍ່ບາງທີມັນບໍ່ໄດ້ລຽບຄືລົດນ້ອຍເຮົາໃດ໋ພີ່ນ້ອງ. ລົດໃຫຍ່ປັ່ນເອົານີ້ ຈັກຈະໄດ້ ປັ່ນກໍບໍ່ພຽງບໍ່ພາງອີ່ຫຍັງ ນີ້ຄືຊິ ນີ້ ເຂົ້າຊຸມນີ້ອອກງາມ ນີ້. ນີ້ຫຍ້າເລີ່ມປຸລຸປະເລາະຂຶ້ນມາແລ້ວ ຫຍ້າກໍໄດ້ພີ່ນ້ອງ ແຕ່ວ່າບາງທີມື້ອື່ນກໍສີດຢາຄຸມຫຍ້າລະ ສີດຢາຂ້າຫຍ້າເນາະ. ເລີ່ມຂຽວຂຶ້ນແລ້ວພີ່ນ້ອງເອີຍ. ຈັກໜ້ອຍກໍໄດ້ໃສ່ປຸຍ ໂອ້ ປີນີ້ປຸຍແພງຫຼາຍພີ່ນ້ອງເອີຍ ຈະວ່າບໍ່ນອນອົກຢູ່ ປຸຍອີ່ຫຍັງມາແພງແທ້ ສອບລະລ້ານ ສອບລະລ້ານເອັດ ສອບລະ 900,000 ປາໂຕ ສອບ 1,000 ກວ່າບາດ ເກືອບ 2,000 ປຸຍ 4600 ລ້ານເອັດ 1,700 1,800 1,600 1,700 ປາໂຕ ຍອມໆກັບປຸຍພີ່ນ້ອງ. ປີນີ້ຊິບໍ່ເນັ້ນປຸຍແລ້ວ ປະຢັດ ງົວລົງໄດ໋ນີ້ ງົວຜ່າ ງົວກິນນ້ຳພີ່ນ້ອງ ຢ່າມັນ ໂອ້ ມັນແນ່ ແຕ່ຫົວປີເດ້ເນາະ. ໂອ້ ສຸມຫົວໜ້າ ອອກບໍ່ທັນຍາວປານໃດຊຸມນີ້ພີ່ນ້ອງ ແຕ່ວ່າກໍອອກງາມດີຢູ່. ຫວ່ານຄືກັບຫວ່ານຖີ່ຢູ່ໃດ໋ ຫວ່ານເຜື່ອໄວ້ຢູ່ ຫວ່ານຖີ່ໆ ເອົາໃສ່ເບິດກະປຸກ ສີ່ຫ້າສອບ ຫ້າສອບປາຍ ຫົກສອບ ຫວ່ານ ອັນເນາະ ເນາະ ແຕ່ແດນຫັ້ນແຫຼະ. ງາມຢູ່ເນາະພີ່ນ້ອງ ງາມຢູ່ ງາມຢູ່ ອອກງາມຢູ່ ໃຫ້ຫວ່ານແຕ່ເຫິງເດ້ ສຸດ ສອງໄຮ່ສາມໄຮ່ ສີດຢາຂ້າຫຍ້າເນາະພີ່ນ້ອງ. ມັນບໍ່ໄວ ໃບມັນຢາກເຫຼືອງໆແດ່ ຕຶງເງາະ ຫອຍຂວຍມາກິນເບິ່ງ. ກະໃຫ້ນ້ອງນີ້ກະ ໃຫ້ນ້ອງກະສີດຢາຂ້າຫຍ້າຄືກັນ. ເຫັນບໍ່ ຜັກແບ່ນຜັກຫຍັງມັນເລີ່ມເຫຼືອງ ເຫັນບໍ່ ໃບມັນເຫຼືອງ ຕາຍບໍ່ໄດ້ ຫຍ້າເຫຼືອງ ເຂົ້າຮາກເນົ່າຮາກຫຍັງເຂົາລະ ບາດນີ້ກະເຫຼືອແຕ່ເຂົ້າເນາະ. ມີແຕ່ເບິ່ງຄວາຍເບິ່ງງົວແລ້ວບາດນີ້ ບໍ່ໃຫ້ຄວາຍງົວມາດົງເນາະ ເພາະເຂົ້າເລີ່ມຍາວແລ້ວເດ້ ເລີ່ມຍາວແລ້ວ ມາຢຽບດູຫຼາຍມັນກະຊິບໍ່ເປັນຕາເດ້ເນາະ ກຳລັງຂຽວງາມເຂົ້າມາ ຢຽບມາກິນ ນີ້ພີ່ນ້ອງ ຫຍ້າເຫັນບໍ່ ແລ້ວມັນຫຍ້າອີຫຍັງພຸ້ນ ເກີດໄວອີ່ຫຼີພຸ້ນ ເຫັນບໍ່ ໂອ້ໂຫ ມີແຕ່ຫຍ້າ ມີແຕ່ຫຍ້າ ມີແຕ່ຫຍ້າ. ແບະກະຄັງລະ ໄກ່ກະຄັງລະເນາະ ຂຶ້ນຄອກຂຶ້ນເລົ້າເບິດລະ ເມືອບາດນີ້ ກັບພາບມາບ້ານພີ່ນ້ອງ ມາອັບເດດ ເປັດໄກ່ຕາຍເບິດພີ່ນ້ອງເອີຍ ຈະໄປຕາຍພີ່ນ້ອງ ເບິ່ງຕິ ເຫງົາຕອກຊອກແຕກແຊກໄປເບິດ. ນີ້ຕາຍບໍ່ຈັກ ໂທ້ ສອງໂຕ ສາມໂຕ ໂອ້ ໂອ້ ເປັນເກີດເນາະ ອາຈູນີ້ ປາມັນຊະ ປາມັນອອກມາຊະ ຕິດຜູ້ ຈ່ອງໆແຈ້ງໆ ບິດໆບັດໆໄປພີ່ນ້ອງ ຜູ້ ໂອ້ຍ ຫົວສັ່ນງອດໆຢູ່. ໃຈຈະວ່າຕາຍ ເປັດ ໄກ່ນີ້ ຊຸມນີ້ຍັງ ຊຸມນີ້ ເຫຼືອສ່ຳນີ້ເດ້ພີ່ນ້ອງເອີຍ ລອດແຄ່ຕີໄກ່ນີ້ກໍໄດ້ ມັນຕິດເຊື້ອ ຈັກເປັນໂລກອີ່ຫຍັງ. ນີ້ໄກ່ນ້ອຍຂັງຢູ່ເທິງຊື່ໆ ນີ້ ຢູ່ເທິງນີ້ຮຽບຮ້ອຍແລ້ວ ເກັບໃສ່ກະສອບໄວ້ຖິ້ມໝົດ ມື້ອື່ນເຊົ້າ. ແຕ່ຈະວ່າເປັດຕາຍເບິດ ເປັດເປັນຊາວ ເປັນສິບປາຍໂຕເນາະ ອັນນີ້ວ່າຂາຍັດໃສ່ຕູ້ເຢັນນຳແດ່ນີ້ ສອງສາມໂຕ ສາມສີ່ໂຕ. ແນວນີ້ໄດ້ແດງຢູ່ບ້ານພີ່ນ້ອງ ພື້ນທີ່ມັນແບບຄັບແຄບເນາະ ແຖມກັບຝົນດິນຊ້ຳບາດນີ້ ຝົນຕົກ ຈັ່ງຊີ້ນີ້ ມັນເນົ່າແລ້ວບໍ່? ບໍ່ ມັນບໍ່ທັນເນົ່າດອກ ແຕ່ວ່າມັນອັນນະ ຫາກະແຂງ ຫາກະຕາຍຫວ່າງເຊົ້ານີ້ແຫຼະ. ໂອ້ຍ ເສຍດາຍເປັດໄກ່ພີ່ນ້ອງ ອຸດສ່າຕັ້ງໃຈລ້ຽງເປັດຫັ້ນນາ ລ້ຽງໄວ້ພໍໄດ້ກິນເນາະ ໂຕມັນ ຊຸມມັນກຳລັງງາມໆ ສ່ຳນີ້ ກຳລັງຊິໄຂ່ພີ່ນ້ອງເອີຍ ວ່າຊິອັນນັ້ນໄວ້ເປັນພໍ່ພັນ ເປັນອັນພໍ່ພັນແມ່ພັນ ພັດຕາຍເບິດ ໄກ່ຜູ້ຂ້ອຍໂຕບັກໃຫຍ່ໜຶ່ງກໍຕາຍ ນີ້ເຫຼືອແຕ່ແມ່ສອງໂຕກັບໄກ່ນ້ອຍຊຸມນີ້ ເຫຼືອຫຼອດແຄ່ຕິເນາະ ບໍ່ຕິດເຊື້ອຫັ້ນນະພີ່ນ້ອງ. ໄປແລ້ວພີ່ນ້ອງ ບໍ່ວ່າຊິໄດ້ປິດຄລິບໄວ້ພຽງເທົ່ານີ້ພີ່ນ້ອງ ພໍ້ກັນ EP ໜ້າ.